ໜັງສືອຸນຫະສິວິໄຊຫັ້ນ ມີເທວະບຸດຕົນໜຶ່ງເນາະ ສະເຫວີຍທິບສົມບັດຢູ່ຊັ້ນຕາວະຕິງເນາະ ມີລິດເດດ ມີອານຸພາບ ແຕ່ວ່າລາວຫັ້ນບໍ່ສູດມົນ ບໍ່ປະຕິບັດສິນ ບໍ່ປະຕິບັດທຳ ບໍ່ຮູ້ຫຍັງ ບໍ່ຮູ້ທຳເນາະ. ແຕ່ວ່າມີໝູ່ລາວຜູ້ໜຶ່ງເປັນຜູ້ຮູ້ຈັກຟັງເທດຟັງທຳ ປະຕິບັດທຳ ເລີຍມີປັນຍາ ເລີຍເຂົ້າໃຈແລະຮູ້ວ່າສະພາວະອັນຈັກໝົດຈັກສ້ຽງຂອງອາຍຸໄຂ. ລາວເລີຍຮູ້ວ່າເທວະບຸດຕົນນີ້ ສຸປະຕິດທິຕາເທວະບຸດນີ້ ຊິຕາຍໃນວັນຖ້ວນເຈັດ ໝາຍຄວາມວ່າຕາຍໃນພາຍໃນ 7 ວັນ. ຄັນຕາຍແລ້ວແຫຼະ ໄປຕົກນະລົກ 100,000 ປີ, ພົ້ນຈາກນະລົກແລ້ວ ກັບມາເກີດເປັນສັດເດຍລະສານເຈັດຈຳພວກ ເປັນຮຸ້ງ ເປັນແຮ້ງ ເປັນໝູ ເປັນໝາ ເປັນເຕົ່າ ເປັນຄົນຫູໜວກຕາບອດ ຢ່າງລະ 500 ຊາດ. ເດ້ ໄປເວົ້າໃຫ້ສຸປະຕິດທິຕາຟັງ. ເທວະບຸດຕົນນີ້ຮູ້ແລ້ວກໍຄິດຫຼາຍ ງ່ວມເຫງົາ ເຫງົາຢູ່ ຈິດບໍ່ຊື່ນບໍ່ເບີກບານ. ຢູ່ຕໍ່ມາ ຕໍ່ມາກໍເຫັນອາການເດ້ບັດ ເຫັນອາການຂອງເຈົ້າຂອງເນາະ ບ່ອນຢູ່ບ່ອນນອນກໍຮ້ອນ ນອນບໍ່ໄດ້ເນາະ ຢູ່ຊື່ໆ ເຫື່ອໄຄກໍໄຫຼອອກຕາມໂຕ ຍ້ອຍສະ ສະ ສະ ຜ້າທິບນີ້ກໍໝົນໝອງ. ທຸກສິ່ງທຸກຢ່າງ ເອີ້ນວ່າຜິດປົກກະຕິເບິດ. ດອກໄມ້ກໍຫ່ຽວແຫ້ງຢູ່ໃນຫ້ອງທີ່ເຄີຍບູຊາ. ປົກກະຕິດອກໄມ້ຢູ່ສະຫວັນຈະບໍ່ຫ່ຽວ ຈະບໍ່ແຫ້ງ ງາມຢູ່ຕະຫຼອດ ເປັນດອກໄມ້ທິບ. ແຕ່ວ່າອາການເຫຼົ່ານັ້ນ ຢູ່ຊື່ໆ ດອກໄມ້ກໍຫ່ຽວແຫ້ງ. ຄັນຕະລົງ ຜ້າສະບຸງ ຜ້າສະໄບທີ່ນຸ່ງກະ ໝົນໝອງ ຮ້ອນກະວົນກະວາຍ ເອົາມາໃສ່ກາຍກະໃສ່ບໍ່ໄດ້ ຮ້ອນ. ຈຶ່ງວ່າ ຄັນບຸບພະນິມິດຫ້າປະການເກີດຂຶ້ນແກ່ເທວະບຸດເທບທິດາອົງໃດກໍ ເທວະບຸດເທບທິດາອົງນັ້ນກໍຈະຈຸຕິຕາຍຈາກສະຫວັນຢ່າງບໍ່ຕ້ອງສົງໄສ. ຄັນລາວເຫັນຈັ່ງຊັ້ນແລ້ວແຫຼະ ຢ້ານ ຕົກໃຈ ໃຜນໍຊິຊ່ອຍໄດ້ ໃຜນໍຊິມາຊ່ອຍບໍ່ໃຫ້ຕາຍໄດ້? ກໍເລີຍໄປຫາພະອິນ ຜູ້ເປັນໃຫຍ່ໃນສະຫວັນຊັ້ນດາວະດຶງ. ໄປຫາພະອິນ ພະອິນກໍບອກວ່າ ໂອ້ ວ່າຊັ້ນ ຊື່ວ່າຄວາມຕາຍນີ້ ແມ້ແຕ່ເຮົາຜູ້ເປັນໃຫຍ່ໃນສະຫວັນກໍຊ່ອຍບໍ່ໄດ້ ເລື່ອງຄວາມຕາຍ ກໍມີແຕ່ພຸດທະເຈົ້າທີ່ຈະຊ່ອຍໄດ້. ຕອນນັ້ນພຸດທະເຈົ້າໄປໂຜດພຸດທະມານດາຢູ່ຊັ້ນຕາວະຕິງຢູ່ສະຫວັນ 3 ເດືອນ. ພະອິນກໍເລີຍພາໄປ ນີ້ ພາໄປ ແລ້ວກໍແຕ່ງເຄື່ອງກິຍະບູຊາໄປ ໄປແລ້ວກໍໄປກາບພຸດທະເຈົ້າ. ພະອິນກໍເລີຍເລົ່າສະພາວະຂອງເທວະບຸດຕົນນັ້ນໃຫ້ພຸດທະເຈົ້າຟັງ. ພຸດທະເຈົ້າກໍກ່າວວ່າ ຄັນລາວຕາຍແລ້ວກໍຈະຕົກນະລົກ 100,000 ປີ ແລະ ເປັນສັດເດຍລະສານເຈັດຈຳພວກ ຢ່າງລະ 500 ຊາດ. ພະອິນເລີຍຖາມຕໍ່ວ່າ ຜົນກຳອັນໃດທີ່ເຮັດໃຫ້ລາວຫັ້ນຕ້ອງຕົກນະລົກ 100,000 ປີ? ແລ້ວກໍພົ້ນຈາກນະລົກແລ້ວ ເປັນສັດເດຍລະສານເຈັດຈຳພວກ ຢ່າງລະ 500 ຊາດ. ພຸດທະເຈົ້າຈຶ່ງກ່າວບຸບພະກຳຂອງເທວະບຸດຕົນນັ້ນວ່າ ສະໄໝທີ່ລາວຍັງເປັນມະນຸດເນາະ ເປັນມະນຸດຢູ່ຫັ້ນ ເປັນຄົນປະໝາດ ເຫັນຜິດ ແລ້ວກະເຄີຍເປັນນາຍພານ ໄປລັກເອົາລູກນົກຈາກພໍ່ຈາກແມ່ ຈາກຮັງເຂົາເຈົ້າໄປ. ອັນສອງນະ ກຳຂອງລາວນະ ດ່າສະມະນະຊີພາມ ຄວາມໝາຍວ່າ ດ່າພະດ່າສົງ ດ່າອ້າຍຈົວ ດ່າຄູບາ ດ່າແມ່ຂາວ ຈົ່ມຜູ້ນັ້ນ ຈົ່ມຂວັນຜູ້ນີ້ ໄປວັດກໍຈົ່ມຜູ້ນັ້ນ ຈົ່ມຜູ້ນີ້ ແມ່ນບໍ່? ແມ່ອອກດີພາບໍ່ໄດ້ຈົ່ມເນາະ ບໍ່ໄດ້ຈົ່ມ ໄປວັດກໍຈົ່ມຂວັນອ້າຍຈົວ ຈົ່ມຂວັນຄູບາ ຮ້າຍອ້າຍຈົວ ຮ້າຍຄູບາ ຮ້າຍແມ່ຂາວ ສາລາກໍຈັ່ງແມ່ນຮົກ ຈັກພາກັນຢູ່ຫຍັງ ບໍ່ປັດບໍ່ກວາດ ຖ້ວຍບ່ວງກໍບໍ່ລ້າງ ເຮືອນວັດກໍຮົກ ຮົກ ຈົ່ມໄປແລ້ວບັດ ເຫັນວ່າ ດ່າສະມະນະຊີພາມ. ຕໍ່ມາແຫຼະ ເຫັນພະສົງເຮັດຄືບໍ່ເຫັນ ອັນພະສົງຍ່າງກາຍໜ້າບ້ານລາວໄປ ລາວກະປິ່ນຫຼັງໃສ່ ແລ້ວກະຂ້າຂີ້ກະເທີນ້ຳລາຍໃສ່ ເທວະບຸດຕອນລາວເປັນຄົນ ແລ້ວກະໄປຟັງເທດພຸດທະເຈົ້າ ໄດ້ຍິນກະເຮັດຄືບໍ່ໄດ້ຍິນ ລົມກັນເສີຍ ນັ່ງປິ່ນຫຼັງໃສ່ລົມກັນແຊວໆກັບໝູ່. ແລ້ວກະກຳທີ່ໜັກຫຼາຍແມ່ນຂ້າພໍ່ຕີແມ່ ເດ້ບັດ ທີ່ເຮັດໃຫ້ຕົກນະລົກແສນປີໄດ້ແມ່ນກຳຕົວຂ້າພໍ່ຕີແມ່ຫັ້ນ ກຳໜັກທີ່ສຸດ. ຜູ້ໃດເຮັດໃຫ້ພໍ່ແມ່ລຳບາກໃຈ ເຮັດໃຫ້ພໍ່ແມ່ທຸກໃຈ ເຮັດໃຫ້ພໍ່ແມ່ຮ້ອງໄຫ້ນ້ຳຕາໄຫຼ ໃນທາງທີ່ບໍ່ດີບໍ່ງາມ ລູກຜູ້ນັ້ນຈະເປັນວ່າຕົກນະລົກ. ແຮ່ງໄປຂ້າພໍ່ຂ້າແມ່ໃຫ້ຕາຍປານນີ້ ແຮ່ງກຳໜັກ ຈຶ່ງວ່າຕົກນະລົກແສນປີ. ສະນັ້ນຈຶ່ງວ່າ ກຳທີ່ຕົກນະລົກແສນປີແລ້ວແມ່ນຂ້າພໍ່ຕີແມ່. ກຳທີ່ເຮັດໃຫ້ລາວເປັນຄົນຫູໜວກ 500 ຊາດແລ້ວແມ່ນ ເວລາຟັງເທດແລ້ວບໍ່ຕັ້ງໃຈຟັງ ເຮັດຄືບໍ່ໄດ້ຍິນ ເຂົ້າຫູຊ້າຍອອກຫູຂວາ ໄດ້ຍິນຄືບໍ່ໄດ້ຍິນ ເລີຍກຳລາວນັ້ນເຮັດໃຫ້ລາວຫູໜວກ 500 ຊາດ. ບາດນີ້ ໂຕທີ່ວ່າຕາບອດຫັ້ນແມ່ນວ່າ ກຳທີ່ເຫັນພະສົງເຮັດຄືບໍ່ເຫັນ ເຫັນແລ້ວປິ່ນຫຼັງໃສ່ ຂ້າຂີ້ກະເທີນ້ຳລາຍໃສ່ພະສົງ ແລ້ວເຮັດໃຫ້ລາວ ກຳຕົວນັ້ນສົ່ງຜົນໃຫ້ລາວຕາບອດ 500 ຊາດເນາະ. ລະວັງເດີ ເຮົາກໍໄດ້ ຂີ່ລົດໄປເຫັນພະສົງ ຢຽບຂີ້ຕົມໃສ່ ນອກຈາກບໍ່ຈອດແລ້ວກໍຍັງຢຽບຂີ້ຕົມໃສ່ເນາະ. ສະນັ້ນຈຶ່ງວ່າ ຊຸມເຮົານີ້ ເວລາເຫັນພະສົງກາຍໜ້າບ້ານ ໄປຕາມທາງເຫັນພະສົງກໍຈອດລົດຖາມ ນິມົນໄປໃສນໍຂ້ານ້ອຍ? ຖາມເພິ່ນດ້ວຍຄວາມເຄົາລົບ. ເວລາຟັງເທດ ຄູບາອາຈານກໍຕັ້ງໃຈຟັງ ນັ່ງຫຼັບຕາຟັງ ສະມາທິຟັງ ດຽວມັນຈະເປັນບຸນ. ຄັນເຮົາປະໝາດ ບໍ່ຕັ້ງໃຈຟັງ ແລ້ວກໍມັນຈະເປັນກຳ ມັນຈະປີ້ນກັນ ເປັນກຳ. ຜູ້ທີ່ຈົ່ມຄູບາອາຈານ ຈົ່ມພະສົງ ກໍເປັນວະຈີກຳ ກຳທາງວາຈາເດ້. ແມ້ແຕ່ເຮົາຄິດໃນທາງທີ່ບໍ່ດີຕໍ່ຄູບາອາຈານ ກໍເປັນກຳ ມະໂນກຳ. ຄັນລົງມືທຳເນາະ ດ້ວຍກາຍ ເອີ້ນວ່າເປັນກາຍະກຳ ເປັນດ້ານລົບ ເປັນກຳ. ຄັນເຮົາຫາກຮູ້ຈັກສຳມາຄາລະວະຄູບາອາຈານ ກາຍໄປໜ້າບ້ານໜ້າເຮືອນ ນະມັດສະການຂ້ານ້ອຍ ຍໍມືນົບ ເປັນບຸນເນາະ. ກ່າວໂດຍວາຈາກໍເປັນບຸນ ກໍກ່າວນຶກນ້ອມໃນໃຈ ສາທຸ ຄູບາອາຈານກໍເປັນບຸນເດ້. ມັນຈະປີ້ນກັນ. ສະນັ້ນ ບຸນແລະບາບນີ້ ມັນຈະຜ່ານມາທາງກາຍ ວາຈາ ແລະໃຈ ທັງສາມບ່ອນນີ້ແຫຼະ. ຄັນເຮົາມີປັນຍາ ມັນກໍເປັນບຸນເປັນກຸສົນ. ຄັນເຮົາບໍ່ມີປັນຍາກໍປະໝາດ ກໍເປັນກຳ. ຊັ້ນເດ ສະນັ້ນຈຶ່ງວ່າ ການຟັງນີ້ເຮັດໃຫ້ເຮົານີ້ເກີດປັນຍາ. ປັນຍາເກີດຈາກການຟັງ. ເຮົາກໍສາມາດຮັບຮູ້ໄດ້ວ່າ ຄູບາອາຈານເທດ ເພິ່ນເທດເລື່ອງຫຍັງ ເພິ່ນເວົ້າເລື່ອງຫຍັງໃຫ້ເຮົາຟັງ ເຮົາລະເອົາໄປປະຕິບັດ ມັນກໍເປັນບຸນເປັນກຸສົນໄດ້. ເປັນຊັ້ນໃດຈຶ່ງຢາກ ເພິ່ນວ່າ ຢາກໃຫ້ຊຸມເຮົາຫັ້ນເຂົ້າໃຈໃນການຟັງທຳ ໃນການຟັງເທດ. ເຖິງແມ່ນເຮົາວ່າຮູ້ແລ້ວ ກໍຟັງຕື່ມ ໃຫ້ເຂົ້າໃຈຕື່ມເດ້. ເຖິງວ່າເຮົາເຂົ້າໃຈແລ້ວ ກໍຟັງຕື່ມ ໃຫ້ເຂົ້າໃຈຕື່ມ ໃຫ້ແຈ້ງ ໃຫ້ຈິດໃຈເບີກບານ. ສະນັ້ນຈຶ່ງວ່າມາວັດນີ້ ໃຫ້ເຮົາຫັ້ນວັດຈິດວັດໃຈເຮົາ. ບາງຄົນນີ້ໄປວັດກະໄປເບິ່ງວ່າວັດນີ້ມີຫຍັງງາມໆ ມີຫຍັງນໍເປັນຕາເອົາ ກໍມີ. ໂອ້ ໄປວັດນີ້ ໂອ້ ບ່ວງເພິ່ນຄືງາມເນາະ ເກັບໃສ່ກະຕ່າ. ໂອ້ ຖ້ວຍເພິ່ນນີ້ງາມເນາະ ເກັບໃສ່ກະຕ່າ. ໂອ້ ອາຫານນີ້ແຊບເນາະ ເກັບໃສ່ກະຕ່າ. ກໍມີເດ້ບາງຄົນ ແມ່ນບໍ່ແມ່ອອກວ່າ? ກໍໜ້ອຍຄົນດອກເປັນ ຜູ້ທີ່ບໍ່ໄດ້ປະຕິບັດກໍເປັນ. ຊຸມເຮົານີ້ທີ່ວ່າເປັນຜູ້ມີສິນມີທຳ ເປັນຜູ້ມັກໃຫ້ທານ ມີແຕ່ຢາກໃຫ້ທານ ມີແຕ່ຢາກເອົາໄປເພີ່ມ. ຕົວໃດບໍ່ຈົບບໍ່ງາມກໍມາສ້ອມມາແປງ ໄດ້ເປັນຈັ່ງຊັ້ນ. ເອີ້ນວ່າຜູ້ມີປັນຍາ ສາມາດເຮັດໃຫ້ສິ່ງໃດສິ່ງໜຶ່ງໃຫ້ເປັນບຸນເປັນກຸສົນໄດ້. ຈຶ່ງວ່າການຟັງເທດຟັງທຳນີ້ຈຶ່ງສຳຄັນຫຼາຍ. ບໍ່ຢາກໃຫ້ຊຸມເຮົາຫັ້ນປະໝາດ, ບໍ່ຢາກໃຫ້ຊຸມເຮົາຖືເບົາ, ໃຫ້ຕັ້ງໃຈຟັງແທ້ໆ ມັນຈະເປັນບຸນເປັນກຸສົນເນາະ. ເພາະສະນັ້ນ ໃນເມື່ອພະພຸດທະເຈົ້າກ່າວຜົນກຳຂອງສຸປະຕິດທິຕາເທບະບຸດແລ້ວ, ພະອິນກໍເລີຍຖາມວ່າ ອັນໃດທີ່ຈະເຮັດໃຫ້ລາວນີ້ບໍ່ຕາຍ? ອັນໃດຈະເປັນທີ່ເພິ່ງແກ່ເທວະບຸດ? ພຸດທະເຈົ້າຈຶ່ງກ່າວທຳມະໃຫ້ຟັງ, ໃຫ້ຕັ້ງໃຈປະຕິບັດທຳ, ໃຫ້ຕັ້ງໃຈ ສວດມົນ, ໃຫ້ຕັ້ງໃຈຢູ່ໃນສິນ, ໃຫ້ມີສະມາທິ, ໃຫ້ມີປັນຍາ. ພຸດທະເຈົ້າກ່າວທຳມະໃຫ້ລາວຟັງ, ເລີຍເກີດຄວາມປີຕິເອິບອີ່ມຍິນດີໃນທຳ, ກໍເລີຍຕໍ່ອາຍຸລາວໄປໄດ້. ແລ້ວເພິ່ນກໍສະຫຼຸບວ່າ ຜູ້ໃດທີ່ ເອີ້ນວ່າຍຶດຖືໃນພະລັດຕະນະໄຕ ຄືພະພຸດ ພະທຳ ພະສົງ ບຸກຄົນນັ້ນຈະໄດ້ທີ່ເພິ່ງອັນສູງສຸດ. ເປັນຊັ້ນໃດ ຈະໄດ້ທີ່ເພິ່ງສູງສຸດ. ນີ້ ເພາະສະນັ້ນ ຈຶ່ງກ່າວໄດ້ວ່າ ມື້ນີ້ນີ້ເຮົາມາສູດມົນ ຖືກແລ້ວ ມາສູດມົນ. ສອງ ແລ້ວໄດ້ປະຕິບັດທຳ ຖືກແລ້ວຕົວນີ້. ສາມ ແລ້ວໄດ້ຟັງທຳ. ເຮັດໃຫ້ເຮົາໄດ້ເຂົ້າໃຈວ່າ ການສູດມົນ ສູດຈັ່ງໃດຄ່ອຍເປັນບຸນ, ສູດຈັ່ງໃດຄ່ອຍເປັນປັນຍາ. ເພາະສະນັ້ນຈຶ່ງຢາກເວົ້າວ່າ ສູດເປັນ ປະຕິບັດເປັນ ເຫັນຜົນທັນຕາ. ຄັນສູດບໍ່ເປັນ ປະຕິບັດບໍ່ເປັນລະ ໝົດນີ້ໝົດຊາດກໍບໍ່ໄດ້ ບໍ່ເຫັນ. ສູດບໍ່ເປັນຈັ່ງໃດ? ຈິດບໍ່ໄດ້ສະຫງົບ. ສູດໄປກະ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ໂອ້ ສາມໂຕເດີ. ສູດໄປກະນຶກແຕ່ຢາກໄດ້ ເກີດຄວາມໂລບ ຄວາມໂກດ ຄວາມຫຼົງໄປ. ຄັນບໍ່ມີສະມາທິແລ້ວ ມັນກໍຈະບໍ່ໝັ້ນຄົງ ແລະກໍບໍ່ຮູ້ຄວາມໝາຍຂອງການສູດ. ສະນັ້ນ ການສູດມົນ ກ່ອນຊິສູດມົນກໍຕ້ອງຕັ້ງຈິດໃຫ້ມີສະມາທິໝັ້ນຄົງ, ໃຫ້ຈິດໃຈເຮົາເບີກບານ, ນ້ອມສູ່ພະລັດຕະນະໄຕ ແລ້ວຄ່ອຍສູດ. ຄັນສູດໄປເລື້ອຍໆແລ້ວ ມັນກໍຈະມີອັນວ່າ ຈິດມັນຈະຈົດຈ່ໍໃຫ້ເກີດສະມາທິໄດ້ ເກີດສະມາທິໄດ້. ຄັນຈິດມີສະມາທິແລ້ວມັນກໍໝັ້ນຄົງ ຕໍ່ໄປມັນກໍເປັນປັນຍາ ເຫັນແຈ້ງ. ສະນັ້ນການສູດມົນຈຶ່ງໃຫ້ເຮົານະຮູ້ຄວາມໝາຍຂອງແຕ່ລະບົດ ແຕ່ລະບົດ ແຕ່ລະບົດ ວ່າບົດນີ້ຊື່ຫຍັງ ມີຄວາມໝາຍຈັ່ງໃດ ສູດເພື່ອຫຍັງ ແລ້ວກໍແປວ່າຈັ່ງໃດ ບົດສູດບົດນີ້. ເຫັນບໍ່? ພະອາຈານລິນພາສູດທຳມະຈັກກັບປະວັດຕະນະສູດ. ທຳມະຈັກນີ້ເປັນບົດເທດຂອງພຸດທະເຈົ້າກັນທຳອິດ ທີ່ເພິ່ນຕັດສະຮູ້ແລ້ວ ແລ້ວມາເທດໃຫ້ປັນຈະວັກຄີຟັງ. ປັນຈະວັກຄີ ມີຍານໂກນທັນຍະເຂົ້າໃຈ ແລ້ວກະມີດວງຕາເຫັນທຳ ບັນລຸທຳຂັ້ນທຳອິດ. ສະນັ້ນໃນບົດທຳມະຈັກຫັ້ນ ມັນຈະລວມເນາະ ມັກມີອົງແປດ ສະຫຼຸບກໍຄືເວົ້າເລື່ອງສີນ ເວົ້າເລື່ອງສະມາທິ ແລະ ເວົ້າເລື່ອງປັນຍາ ທີ່ພຸດທະເຈົ້າປະຕິບັດມາ ແລະ ບັນລຸທຳ. ສະນັ້ນວ່າສູດເປັນ ແລະ ເຂົ້າໃຈ ເຂົ້າໃຈ. ອັນສອງມາແຫຼະ ສູດແລ້ວແຫຼະ ໃຫ້ລົງມືປະຕິບັດ. ໂຕລົງມືປະຕິບັດນີ້ສຳຄັນ ສຳຄັນສຸດ. ຄັນສູດແລ້ວແຫຼະ ໄປນອນມືກາຍໜ້າຜາກຢູ່ ຕື່ນມາກໍຄືເກົ່າ ຄືເກົ່າ. ສູດແລ້ວແລ້ວກະລົງມືປະຕິບັດ ປະຕິບັດຫຍັງແດ່? ຮັກສາສີນ ໃຫ້ຮັກສາສີນ. ສອງແຫຼະ ໃຫ້ຕັ້ງຈິດຝຶກສະມາທິ ນີ້ ຝຶກສະມາທິ ຈິດໃຈຈະໝັ້ນຄົງ ຈະເກີດປັນຍາ. ຄັນເກີດປັນຍາ ແລະ ເຫັນແຈ້ງໃນແນວທາງຂອງການປະຕິບັດ ໃນການເຮັດວຽກເຮັດງານ ເຮົາກໍເຫັນທາງ, ໃນການຄ້າຂາຍ ເຮົາກໍເຫັນທາງ ຮູ້ທາງ, ຮູ້ວ່າອັນໃດຄວນ ອັນໃດບໍ່ຄວນ. ເດ້ ປັນຍາເກີດ. ຄັນມີແຕ່ທ່ອງແລ້ວບໍ່ປະຕິບັດ ນານໄດ້, ຄັນບໍ່ລົງມືທຳ ນານໄດ້. ສະນັ້ນຈຶ່ງວ່າສອງຢ່າງນີ້ປະກອບກັນ ເໝືອນກັບເຮົາຮູ້ວ່າແຕ່ງກິນເນາະ ແຕ່ງກິນ ແກງໜໍ່ໄມ້ ເອົາຫຍັງໃສ່ແດ່ກໍຮູ້ເບິດ ແຕ່ບໍ່ໄປເຮັດກໍບໍ່ໄດ້ກິນ ໄດ້ແມ່ອອກເນາະ. ເຮັດລາບກໍຮູ້ເບິດວິທີການ ເອົາຫຍັງໃສ່ໃຫ້ແຊບກໍຮູ້ ແຕ່ບໍ່ໄປເຮັດກໍບໍ່ໄດ້ກິນ. ການສູດມົນເໝືອນກັນ ຮູ້ວ່າຄັນບົດນີ້ສູດແລ້ວເປັນຈັ່ງໃດຈັ່ງໃດ, ສູດແລ້ວເປັນບົດແຜ່ເມດຕາໃຫ້ຄົນ ອັນວ່າຍິນດີ ໃຫ້ຄົນຮັກ ເປັນສະເໜ່ ຮູ້, ແຕ່ວ່າຄັນບໍ່ລົງມືປະຕິບັດ ຝຶກສະມາທິໃຫ້ຈິດໃຈໝັ້ນຄົງ ມັນກໍເລີຍນານ ນານໄດ້ຜົນ. ເປັນຊັ້ນໃດ? ສະນັ້ນຈຶ່ງຢາກກ່າວວ່າ ຄັນເຮົາສູດເປັນ ປະຕິບັດເປັນ ມັນກໍໄດ້ຜົນໄວ. ສະນັ້ນ ທຸກສິ່ງທຸກຢ່າງນີ້ຂຶ້ນກັບເຮົາ ຂຶ້ນກັບເຮົາເດ້. ການສູດມົນເປັນຫົນທາງໜຶ່ງເພື່ອໃຫ້ເຂົ້າເຖິງພະລັດຕະນະໄຕ. ການເຂົ້າເຖິງພະລັດຕະນະໄຕກໍຄືການເຂົ້າເຖິງພະພຸດ ພະທຳ ພະສົງ ດ້ວຍການສູດມົນ. ເຮົາສູດໄປເລື້ອຍໆ ຈິດມັນຈະອ່ອນນ້ອມ ຈິດມັນຈະອ່ອນນ້ອມ ຈິດມັນຈະນ້ອມໄປຫາຄຸນພະພຸດ ພະທຳ ພະສົງ ເກີດການເຂົ້າເຖິງພະລັດຕະນະໄຕໄດ້. ຈຶ່ງວ່າຄັນຜູ້ໃດຫາກເຂົ້າເຖິງໂຕນີ້ແລ້ວນະ ຈ ະໄດ້ໄວສຸດເນາະ. ມີເສດຖີໄປຖາມພຸດທະເຈົ້າ ໄປຖາມວ່າ ພວກຂ້ານ້ອຍນີ້ສ້າງບຸນມາເບິດແລ້ວ ທຸກສິ່ງທຸກຢ່າງ ສ້າງມາເບິດແລ້ວ. ເພິ່ນຖາມວ່າ ຊິໄດ້ບຸນຫຼາຍສ່ຳໃດ? ທານກໍໃຫ້ທານ, ຮັກສາສິນກໍຮັກສາສິນ, ພາວະນາກໍເຮັດ, ບຸນໃຫຍ່ກໍເຮັດມາ. ພຸດທະເຈົ້າຈຶ່ງກ່າວວ່າ ບຸກຄົນໃດຍຶດໝັ້ນໃນພະລັດຕະນະໄຕ ຄືພະພຸດ ພະທຳ ພະສົງ, ບຸກຄົນນັ້ນຈະປາດຖະໜາສິ່ງໃດກໍຍ່ອມໄດ້ດັ່ງປາດຖະໜາ. ນີ້ໄດ໋ ບ່ອນເຮົາຊິໄດ້ນີ້ແມ່ນ ເຮົາຕ້ອງເຂົ້າມາຫາພະລັດຕະນະໄຕ ບູຊາພະລັດຕະນະໄຕ ຄຸນພະພຸດ ພະທຳ ພະສົງ ແລ້ວກໍປະຕິບັດຕາມແນວທາງຂອງພຸດທະເຈົ້າເນາະ. ແລ້ວຄຸນຂອງພະລັດຕະນະໄຕຫັ້ນ ຈະເປັນຕົວຊັກນຳເຮັດໃຫ້ເຮົາຫັ້ນ ເອີ້ນວ່າໄດ້ຜົນໄວ ໄດ້ຕາມຄວາມປາດຖະໜາຂອງເຮົາ. ພຸດທະເຈົ້າກໍກ່າວວ່າຈັ່ງຊັ້ນເນາະ. ສະນັ້ນເຮົາຈຶ່ງຢາກໃຫ້ວ່າ ສູດມົນ ສູດຢູ່ເຮືອນກໍດີ ສູດຢູ່ວັດກໍດີ. ສູດຢູ່ວັດນີ້ດີບ່ອນໜຶ່ງ ບ່ອນວ່າຄູບາອາຈານນຳພາສູດແລ້ວ ແລ້ວກໍນຳພາປະຕິບັດ ຝຶກສະມາທິພາວະນາ ອະທິບາຍໃຫ້ຟັງແຕ່ລະບົດ ແຕ່ລະບົດ. ເຮົາລະເຂົ້າໃຈ, ແຕ່ວ່າສູດຢູ່ເຮືອນເຮົາຫັ້ນ ບໍ່ມີໃຜອະທິບາຍ, ກະທ່ອງເປັນແຕ່ພາສາບາລີ, ບາງເທື່ອກະເມື່ອຍ ບໍ່ນັ່ງສະມາທິຊ້ຳ. ສູດມົນແລ້ວ ແລ້ວກະອອກໄປ ແລ້ວກະໄປຈົ່ມໄປຮ້າຍຄືເກົ່າ. ສູດມົນແລ້ວ ແລ້ວໄປຮ້າຍລູກຮ້າຍຫຼານ, ສູບໍ່ຮູ້ບໍ່ ກູໄຫວ້ພະສູດມົນ ໄປຮ້າຍເຂົາເຈົ້າ. ເຂົາເຈົ້າວ່າ ໂອ້ ສູດມົນຍັງຮ້າຍຢູ່ເນາະ ເຂົາເຈົ້າວ່າ. ສະນັ້ນ ອານິສົງຂອງການສູດມົນນີ້ ສູງສຸດນີ້ແມ່ນຈິດເປັນສະມາທິ. ວ່າຈິດໝັ້ນຄົງ ຈິດຕັ້ງໝັ້ນ ເປັນສະມາທິ ແລ້ວກໍບໍ່ຫວັ່ນໄຫວໃນອາລົມທີ່ມາກະທົບ. ຮອດໝ່ອງນີ້ ແຕ່ວ່າຄູບາອາຈານສາມາດນຳພາໃຫ້ກາຍສະມາທິໄດ້ ໃຫ້ໄດ້ປັນຍາໄດ້. ເພິ່ນຈຶ່ງນຳພາປະຕິບັດຝຶກສະມາທິ ຝຶກສະມາທິຕໍ່ ເພື່ອໃຫ້ເປັນປັນຍາຢ່າງແທ້ຈິງ. ເຮົາສູດມົນຜູ້ດຽວນີ້ ຈິດສະຫງົບ, ແຕ່ວ່າມາສູດນຳຄູບາອາຈານນີ້ ເພິ່ນຈະຕໍ່ຍອດໃຫ້ເປັນປັນຍາ, ໃຫ້ກາຍສະມາທິ, ໃຫ້ໄດ້ປັນຍາຢ່າງສົມບູນ, ໃຫ້ເຫັນແຈ້ງໃນການປະຕິບັດ, ເຫັນແຈ້ງໃນກາຍ, ໃນຈິດເຮົາ. ສະນັ້ນຈຶ່ງວ່າ ເຮົາມານີ້ ຖືກບ່ອນແລ້ວ ມາສູດມົນ, ມາໄຫວ້ພະ, ມາປະຕິບັດ. ແລ້ວກໍສຳຄັນ ຢ່າລືມວ່າ ສິ່ງທີ່ເຮົາອະທິຖານຈິດນັ້ນ ໂຕນີ້ກໍສຳຄັນວ່າ ເປັນຫຍັງເຮົາອະທິຖານໄປແລ້ວບໍ່ໄດ້ຕາມອະທິຖານ? ເພາະເຮົາເວົ້າແຕ່ຢູ່ວັດນີ້ແລ້ວລືມ, ບັດເມືອແລ້ວລືມວ່າເຮົາອະທິຖານຫຍັງ ແລ້ວບໍ່ໄດ້ຕໍ່ ບໍ່ໄດ້ປະຕິບັດຕໍ່ ມັນກໍເລີຍບໍ່ຕໍ່ເນື່ອງ. ສະນັ້ນທຸກຄົນ ທຸກທ່ານ ເວລາອະທິຖານຈິດນະ ຈື່ໄດ້ແມ່ອອກ ຈື່ໄວ້ເດີວ່າເຮົາອະທິຖານເລື່ອງຫຍັງ, ກັບເມືອແລ້ວກໍໄປເຮັດເລື່ອງນັ້ນ ໄປປະຕິບັດເລື່ອງນັ້ນ ແລ້ວມັນຈະໄດ້ກັບມາ. ອັນນີ້ເຮົາອະທິຖານເລື່ອງນີ້ ບັດເມືອແລ້ວໄປເຮັດເລື່ອງໃໝ່ ມັນກໍບໍ່ຕໍ່ເນື່ອງເດ້ ບໍ່ຕໍ່ເນື່ອງ ມັນກະນານໄດ້ຜົນ ໃນການປະຕິບັດເປັນຈັ່ງຊັ້ນ. ສະນັ້ນມື້ນີ້ນີ້ເຮົາມາພາກັນຕັ້ງຈິດຕັ້ງໃຈປະຕິບັດ ນັ່ງສະມາທິ ນັ່ງທ່າສະບາຍ ສະມາທິ ນັ່ງຕັ່ງກໍໄດ້ ນັ່ງພື້ນກໍໄດ້ ຂັດສະໝາດກໍໄດ້ ນັ່ງທ່າທີ່ເຮົານັ່ງແລ້ວ ບໍ່ເຈັບບໍ່ປວດ ສະບາຍ ສະບາຍ. ແລ້ວກໍມືຂວາເຕັງມືຊ້າຍ ໃນວິທີນັ່ງສະມາທິ ວາງໃສ່ຕັກ ແລ້ວກໍຢືດຕົວຂຶ້ນຊື່ໆ ແລ້ວກໍຫຼັບຕາລົງ ແລ້ວກໍເບິ່ງລົມຫາຍໃຈເຂົ້າອອກ ແລ້ວກໍໃຫ້ນິ່ງໆໄວ້ ບໍ່ໃຫ້ຕີງ ຝຶກສະມາທິ ນິ່ງ ເບິ່ງແຕ່ລົມຫາຍໃຈເຂົ້າ ລົມຫາຍໃຈອອກ ຈັກ 10-20 ນາທີ ຈິດເຮົາຈະໝັ້ນຄົງ ເປັນສະມາທິໄດ້ໄວ ແລ້ວກໍໃຫ້ເຮັດຕະຫຼອດ ເຮັດທຸກມື້ ທຸກມື້ເດ້ ປະຕິບັດນັ້ນ ເຮັດຄືເຮົາກິນເຂົ້ານີ້ ກິນທຸກມື້ ປະຕິບັດກໍປະຕິບັດທຸກມື້ ມື້ລະ 5 ນາທີ 10 ນາທີ ຂໍໃຫ້ເຮັດ ຂໍແຕ່ເຮັດທຸກວັນ. ຄັນເຮົາເຮັດທຸກວັນ ທຸກວັນນີ້ ມັນກໍຈະສົ່ງຜົນ ສະມາທິເຮົາກໍຈະເພີ່ມຂຶ້ນ ເພີ່ມຂຶ້ນ ກໍຈະໄດ້ປັນຍາໄວ. ສະນັ້ນຈຶ່ງວ່າ ຊຸມເຮົານີ້ ບາງຄົນບາງທ່ານນັ້ນ ມາຕັ້ງໃຈແຕ່ຢູ່ວັດ ບັດເມືອເຮືອນແລ້ວກໍຖິ້ມ. ມາວັດນີ້ຕັ້ງໃຈ ບັດເມືອເຮືອນແລ້ວປ່ອຍຖິ້ມນັ້ນ ມັນກໍບໍ່ຕໍ່ເນື່ອງ ມັນກໍເລີຍນານໄດ້ຜົນ. ມື້ໜ້າມາວັດຕັ້ງໃໝ່ອີກ ຕັ້ງໃໝ່ຕະຫຼອດ ມັນກໍເລີຍນານໄດ້ຜົນ. ສະນັ້ນ ໃຫ້ເຮັດທຸກມື້ ປະຕິບັດທຳ ຝຶກສະມາທິທຸກມື້ ທຸກມື້. ສູດມົນກໍໃຫ້ສູດທຸກມື້ໄດ໋ ໃຫ້ສູດທຸກມື້. ແລ້ວພະລັງຕົວນັ້ນແຫຼະ ມັນຈະເພີ່ມ ມັນຈະເສີມ ມັນ ພະລັງຊີວິດຂອງເຮົາເສີມມາ. ເພາະວ່າການສູດມົນບາງບົດນີ້ ມັນຈະໄປເຮັດໃຫ້ລຸກຂະເທວະດາທີ່ຢູ່ຕາມໃກ້ໆຊຸມເຮົານັ້ນ ເຂົາເຈົ້າກໍໄດ້ສ່ວນບຸນນຳ. ຄັນເຂົາເຈົ້າໄດ້ສ່ວນບຸນນຳ ເຂົາເຈົ້າກໍຄອຍຊ່ອຍເຫຼືອເຮົາ ຄອຍຊ່ອຍເຫຼືອເຮົາ ຄືເຂົາສາມາດເຮັດວ່າ ໄປດົນຈິດດົນໃຈບຸກຄົນໃດຄົນໜຶ່ງ ທີ່ເຮົາແຜ່ເມດຕາໃຫ້ເຂົາເຈົ້າມາຊ່ອຍເຮົາໄດ້ນະ. ລຸກຂະເທວະດານີ້ມັກ ເຮົາສູດມົນເຂົາເຈົ້າມັກ ເພາະວ່າຫຼາຍບົດນີ້ມັນຈະໄປສົ່ງຜົນຕໍ່ເຂົາເຈົ້າ. ເຊັ່ນວ່າແຜ່ເມດຕາໃຫ້ສັບພະສັດ ເຂົາກໍໄດ້ຮັບຜົນ ກໍສົ່ງສ່ວນບຸນໃຫ້ເຂົາເຈົ້າໄປນຳ. ແຕ່ມັນມີອົງປະກອບຫຼາຍຢ່າງໃນການສູດມົນ. ສະນັ້ນ ໃຫ້ສູດປະຈຳທຸກວັນ ຢູ່ເຮືອນກໍໃຫ້ສູດ ແຕ່ລະບົດ ແຕ່ລະບົດ. ຄັນຢາກເຂົ້າໃຈແລ້ວໃຫ້ໄປເບິ່ງຄວາມໝາຍ ຄຳແປມີຢູ່ ແຕ່ລະບົດມີຄຳແປຢູ່. ແຕ່ເຮົາຊິ ຄັນຮູ້ຄວາມໝາຍແລ້ວ ເຮົາສູດນີ້ແຮ່ງເກີດສັດທາ ແຮ່ງເກີດປີຕິ ເອິບອີ່ມໃຈ. ສູດໄປຮູ້ໄປ ສູດໄປຮູ້ໄປ ເຂົ້າໃຈໄປ ມ່ວນ. ສູດມົນ ຄັນຮູ້ຄວາມໝາຍ ມ່ວນຫຼາຍ. ເພິ່ນບອກພະອາຈານລິນພາສູດນີ້ ຄາຖາເງິນລ້ານ ສຳປະຕິດສາມິ ວ່າໃຫ້ສຳເລັດໄວໆ. ສະຫຼຸບຄວາມໝາຍ ໃຫ້ສຳເລັດໄວໆ ໃຫ້ໄດ້ໄວໆ. ແຕ່ເຮົາຕ້ອງເຮັດໃຫ້ມັນຖືກຕ້ອງ ປະຕິບັດໃຫ້ມັນຖືກຕ້ອງ. ສູດມົນແດ່ ທ່ອງຄາຖາສູດມົນແດ່ ແລ້ວກະເຮັດວຽກໄປນຳແດ່ ປະຕິບັດໄປນຳແດ່ ກໍຈະປະກອບກັນໄດ້ເນາະ. ຄັນໄປຈົ່ມ ຈົ່ມແລ້ວ ແລ້ວກໍບໍ່ເຮັດຫຍັງ ຄືອາດຕະມາວ່າໃນເບື້ອງຕົ້ນ ນານໄດ້ ຊິນານໄດ້. ສະນັ້ນຈຶ່ງວ່າ ສູດເປັນ ປະຕິບັດເປັນ ແລະ ເຫັນຜົນທັນຕາ ໝາຍຄວາມວ່າເຫັນຜົນໄວ ຍ້ອນເຮົາສູດ ຈິດສະຫງົບ ແລ້ວກໍສູດມົນ ກໍນ້ອມໄປສູ່ຄຸນພະລັດຕະນະໄຕ ກໍພ້ອມກັນນັ້ນກໍຝຶກສະມາທິພາວະນາໄປນຳ ປະກອບກັນ ແລ້ວມັນຈະເກີດປັນຍາ ແລ້ວກໍເຫັນຫົນທາງໃນການດຳເນີນຊີວິດໄດ້ຢ່າງຖືກຕ້ອງ. ເ ນີ້ເຮົາກໍຈະເປັນຜູ້ທີ່ປະສົບຜົນສຳເລັດໄດ້ ດ້ວຍ ເອີ້ນວ່າ ການດຳເນີນຊີວິດໃນທາງຂອງ ເອີ້ນວ່າ ພຸດທະເຈົ້າສອນ ເດີນຕາມພະລັດຕະນະໄຕ ຄືຄຸນພະພຸດ ພະທຳ ພະສົງ ເຮົາກໍຈະໄດ້ເຫັນແນວທາງ ກໍບໍ່ສົງໄສໃນການປະຕິບັດ. ອັນນີ້ກ່າວໃຫ້ຟັງວ່າ ປັນຍາເກີດຈາກການຟັງ. ຄັນຖ້າຟັງເປັນ ກໍໄດ້ປັນຍາໄວ. ຄັນຟັງບໍ່ເປັນ ກໍໄດ້ແຕ່ປັນຫາ. ສະນັ້ນເລືອກເອົາວ່າ ການຟັງ ເຮົາຕ້ອງຟັງໃນສິ່ງທີ່ຟັງໄປແລ້ວ ແລ້ວກໍເອົາໄປພິຈາລະນາໄປນຳ. ຟັງເປັນກໍເລືອກຟັງໃນສິ່ງທີ່ເປັນປະໂຫຍດ ແລ້ວກໍເລືອກເອົາໄປປະຕິບັດໃນສິ່ງທີ່ເປັນປະໂຫຍດ. ເຮົາກໍຈະໄດ້ວ່າດັ່ງຄວາມມັກຄວາມປາດຖະໜາໄດ້. ສະຫຼຸບງ່າຍໆກໍຄືວ່າ ການສູດມົນເປັນສິ່ງທີ່ດີ, ການສູດມົນເຮັດໃຫ້ເຮົາມີສະມາທິ ແລະ ການປະຕິບັດຝຶກສະມາທິຕໍ່ ເຮັດໃຫ້ເກີດປັນຍາ. ປັນຍາຈະມາເຮັດໃຫ້ເຮົານີ້ ເອົາມາໃຊ້ໃນການດຳເນີນຊີວິດ ໃຫ້ເຫັນຫົນທາງຢ່າງຖືກຕ້ອງ. ຢາກວ່າຈັ່ງຊັ້ນນຳ. ສະນັ້ນ ຢ້ຳອີກໜຶ່ງວ່າ ການຝຶກສະມາທິ ການສູດມົນ ໃຫ້ສູດຕໍ່ເນື່ອງ ສູດທຸກວັນ. ບໍ່ສູດຫຼາຍກໍສູດມື້ລະສອງບົດ ແຕ່ວ່າບໍ່ໃຫ້ຂາດ. ຝຶກສະມາທິກໍບໍ່ຝຶກຫຼາຍ ກໍຝຶກມື້ລະ 5 ນາທີ ແຕ່ບໍ່ໃຫ້ຂາດ. ນີ້ກໍຈະໄດ້ເຫັນຜົນໄວ. ເປັນຈັ່ງຊັ້ນເດ້ ເອີ້ນວ່ານີ້ຄືການປະຕິບັດທັງກາຍ, ວາຈາ ແລະ ຈິດໃຈໄປພ້ອມໆກັນ. ທຸກສິ່ງທຸກຢ່າງແມ່ນເລີ່ມຈາກຕົວເຮົາເອງ. ພຸດທະເຈົ້າກໍກ່າວວ່າ ອັດຕາຫິ ອັດຕະໂນ ນາໂຖ ຕົນເປັນທີ່ເພິ່ງຂອງຕົນ. ຄົນອື່ນກໍເປັນຜູ້ຊີ້ແນວທາງ, ແຕ່ວ່າຜູ້ທີ່ຈະໄປເຖິງແມ່ນເຮົາເອງ. ສະນັ້ນຈຶ່ງວ່າ ໃຫ້ເພິ່ງຕົນເອງ, ໃຫ້ໝັ້ນໃຈໃນການປະຕິບັດຂອງເຮົາ. ປະຕິບັດດີກໍຈະດີ. ພຸດທະເຈົ້າກໍກ່າວໄວ້ສະຫຼຸບສັ້ນໆແບບນັ້ນ. ສະນັ້ນຈຶ່ງວ່າ ໃຫ້ພາກັນມາປະຕິບັດເດີ, ມາສູດມົນ, ມາໄຫວ້ພະສູດມົນປະຕິບັດ, ກໍຟັງທຳ, ກໍຖືວ່າພໍສົມຄວນແກ່ເວລາເນາະ. ໄດ້ບໍ່? ເວົ້າສ່ຳນີ້ໄດ້ບໍ່? ໄດ້ເລີຍເນາະ. ກໍຖືວ່າໃຫ້ເຮົາຕັ້ງໃຈປະຕິບັດເນາະ. ເຮົາມາແຕ່ລະບ່ອນມາໄກ, ຢູ່ປະເທດລາວກໍໄຄແດ່ເນາະ, ຢູ່ຕ່າງປະເທດນະມາໄກ. ແມ່ອອກລີພານີ້ມາແຕ່ອາເມລິກາ. ອາຈານເຄີຍໄປວັດເພິ່ນ, ເຄີຍໄປຫຼາຍປີ, ກໍໄດ້ນຳພາປະຕິບັດທຳ, ແຕ່ເພິ່ນກໍຍັງມາຮອດມື້ນີ້ເນາະ. ເອົາ ສະນັ້ນຖືວ່າ ການໄຫວ້ພະສູດມົນ, ການຟັງທຳໃນມື້ນີ້ກໍຖືວ່າເປັນການເສີມສ້າງສະຕິປັນຍາ ໃຫ້ເຂົ້າໃຈຫຼັກໃນການປະຕິບັດເນາະ, ໃຫ້ເຂົ້າໃຈວ່າຖ້າເຮົາສູດເປັນ ປະຕິບັດເປັນ ກໍເຫັນຜົນທັນຕາ ເຫັນຜົນໄດ້ໄວ. ມື້ນີ້ການທີ່ໃຫ້ທຳມະ ຈຶ່ງສົມຄວນແກ່ເວລາ, ກໍຂໍອະນຸໂມທະນາບຸນນຳຄະນະພະອາຈານລິນ, ພະອາຈານບົວໄລ ພ້ອມດ້ວຍຄະນະສົງ ທີ່ນຳພາຍາດໂຍມໄຫວ້ພະສູດມົນ ປະຕິບັດສິນ ປະຕິບັດທຳ ແລະ ຂໍໃຫ້ທ່ານທັງຫຼາຍ ຈົ່ງມີແຕ່ຄວາມສຸກຄວາມຈະເລີນ, ປາດຖະໜາສິ່ງໃດກໍໃຫ້ໄດ້ດັ່ງຄວາມມັກຄວາມປາດຖະໜາ. ຖ້າເປັນໄປໃນທາງທີ່ຊອບປະກອບດ້ວຍສຳມາທິດຖິ ດັ່ງພະບາລີວ່າດັ່ງນີ້ ລັດຕະນັດຕະຍານຸພາເວນະ ຂໍອຳນາດຄຸນພະສີລັດຕະນະໄຕ ຄືຄຸນພະພຸດ ພະທຳ ພະສົງ ຈົ່ງມາປົກປ້ອງຄຸ້ມຄອງພີ່ນ້ອງໃນທີ່ນີ້ ທຸກໂສກໂລກໄພຢ່າໄດ້ຮາວີ. ຂໍຈົ່ງມີອາຍຸຍືນນານ ຍຶດໝັ້ນຫຼັກທຳອົງສາມພຸດທາ ທານ ສິນ ພາວະນາ ຍຶດເປັນແກ່ນສານ ໃຫ້ໄດ້ມັກຜົນນິບພານທຸກທ່ານທຸກຄົນທຸກອົງດ້ວຍເທີ້ນ. ສາ